ພີ່ນ້ອງເອີຍເນາະ. ພຸ້ນ ໄປໄວ້ພຸ້ນໄປ ເຮືອນເຈົ້າພຸ້ນແລ້ວ. ຫາປະໂທ ໂອ້ຍ ປະໂທນີ້ເນາະ. ໂອ້ ຫຼານນ້ອຍ ໂອ້ ສະ ບາຍດີ ໂອ້ ຫຼານນ້ອຍເດີ. ໃສ ໂຖສ້ວມນີ້. ຫວາຍ ມັນບໍ່ແມ່ນເດ້ຕູ້. ໂອ້ຍເນາະ. ກາບສະບາຍດີ ສະບາຍດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວລາວສະຕູດິໂອຄືເກົ່າຄືເດີມ ພີ່ນ້ອງ. ເປີດພາບມາກະຍັງຢູ່ເຮືອນພໍ່ຕູ້ ພີ່ນ້ອງເນາະ. ພໍດີວ່າໄປຊື້ອັນນັ້ນມາ ພີ່ນ້ອງເນາະ ຊື້ທໍ່ ພີ່ນ້ອງເອີຍເນາະ ຊື້ທໍ່ກັບຫົວສ້ວມມາໃຫ້ເພິ່ນ ພີ່ນ້ອງເນາະ. ໄປເບິ່ງນຳກັນວ່າເປັນສີຫຍັງ ພີ່ນ້ອງເອີຍເນາະ. ວ່າພໍ່ຕູ້ລາວຊິມັກບໍ່ເນາະ. ເອົາ ໄປຫາພໍ່ຕູ້ເພິ່ນກ່ອນ ພີ່ນ້ອງ. ໂດຍ ພີ່ນ້ອງເອີຍເນາະ ໂອ້ ພໍ່ຕູ້ 7 ປີກໍໄດ້ ບໍ່ມີໃສ່ເກີບ ພີ່ນ້ອງເອີຍເນາະ ປາຕີນຕະຫຼອດ. ໂອ້ຍເນາະ ລູກເອົາໄປແລ້ວ. ສະບາຍດີຕູ້. ໂດຍ ໂດຍ. ເຮັດຫຍັງນີ້? ບໍ່ໄດ້ເຮັດຫຍັງ. ບໍ່ໄດ້ເຮັດຫຍັງ. ໂດຍ ຢູ່ເຮືອນ. ຢູ່ເຮືອນ. ໂດຍ. ບໍ່ໄດ້ໄປອັນນ່າກັບເມຍບໍ່? ບໍ່. ເມຍເຈົ້າມາແລ້ວບໍ່? ເມຍແລ້ວ ມາແລ້ວ. ລາວໄປໃສບັດນີ້? ໄປພຸ້ນ. ອໍ ໄປເບິ່ງໝູ່ເຈັບໄຂ້. ໄປເບິ່ງໝູ່ເຈັບໄຂ້. ໂດຍ. ເອົ້າ ເພິ່ນເປັນຫຍັງ? ເຈັບທ້ອງ. ເພິ່ນເຈັບທ້ອງ. ອໍ ໂອ້ ປົກມ້ຽນແລ້ວເນາະ ປົກມ້ຽນໄດ້ຕູ້ເອີຍ. ໂດຍ. ເພາະວ່າມັນຖືກຝົນນີ້ມັນແຂງແລ້ວໄດ໋ປູນນະ. ໂດຍ. ປົກມ້ຽນບັດນີ້ແຫຼະຕູ້ເອີຍເນາະ. ໂດຍ. ອັນນີ້ເຮົາໃຊ້ແຜງນີ້ ໃຊ້ແຜງນີ້ ເພາະວ່າເຮົາຊິໃຊ້ແລ້ວແຫຼະພີ່ນ້ອງ ມື້ອື່ນເນາະ ຊ່າງແຫຼ້ເພິ່ນກໍຊິມາຂຸດມາແປງອັນນີ້ແຫຼະພີ່ນ້ອງເນາະ. ໂດຍ. ມາແປງທີ່ທາງຂອງພໍ່ຕູ້ເພິ່ນເນາະ. ນີ້ບ່ອນໃດມັນຫຼຸບມັນນູນນີ້ ຄືແບບຊິປັບໃຫ້ມັນພຽງພີ່ນ້ອງເອີຍເນາະ. ໂດຍ. ກິນເຂົ້າແລງແລ້ວບໍ່ຕູ້? ກິນແລ້ວ. ກິນກັບຫຍັງ? ກິນ ຄືກິນໄວແທ້? ໄວກໍໄປກິນຜັກ. ກິນຜັກ ຜັກຫຍັງ? ຜັກໃຫຍ່ງົວ. ຜັກໃຫຍ່ງົວ ເມຍເອົາມາບໍ່? ວ່າເຮົາຕົ້ມໝົດໜ້ອຍດຽວ. ເມຍເຈົ້າເປັນຄົນເອົາມາບໍ່? ໄປເມື່ອຈະໃຫ້ມັນເກັບເອົາ. ອໍ ລາວມາແຕ່ໄຮ່ ລາວເກັບມາ. ໂດຍ. ໂອ້ ຝົນຕົກແບບນີ້ກໍລຳບາກນະຕູ້ເນາະ. ໂອ້ ນີ້ເດ້ພີ່ນ້ອງເອີຍເນາະ. ອໍ ນີ້ຝົນຕົກແຍະໆແບບນີ້ມັນກໍແລ້ວແລ້ວບັດນີ້ເນາະ. ນີ້ພີ່ນ້ອງເອີຍເນາະ ດັງໄຟ ຍາກໆແດ່. ດັງໄຟເນາະ ອັນນີ້ເຮົາຕໍ່ແລ້ວກັນແລ້ວ ແລ້ວຫ້ອງນ້ຳຈັ່ງຊິຕໍ່ບໍ່? ຕໍ່ເຮືອນດັງໄຟເລີຍ. ຕໍ່ໂລດແຫຼະ ຕໍ່ແບບນີ້ເລີຍ. ເປັນກະເທີບເດ້. ໂດຍ. ຕໍ່ລົງມາ ຕໍ່ລົງມາ. ໂດຍ. ເນາະ ຄັນວ່າເຈົ້າບໍ່ຢາກເຮັດສູງ ເຈົ້າກໍເຮັດປະມານສ່ຳນີ້ ຕູ້ ນີ້ ເອົາປະມານສ່ຳນີ້ ບໍ່ໃຫ້ມັນສາດນີ້ ນີ້ ເອົາປະມານສ່ຳນີ້. ໂດຍ ໂດຍ ໂດຍ. ເນາະ ຕອກສ່ຳໝ່ອງນີ້ກໍໄດ້ເລີຍ. ໂດຍ. ໄມ້ຕອກໃສ່ເນາະ. ໂດຍ. ຕອກແລ້ວກໍເຈົ້າກໍກາດມານີ້ ເຈົ້າເຮັດສອງຕົ້ນ. ໂດຍ. ເສົາສອງເສົາຊະເນາະ ພີ່ນ້ອງເອີຍເນາະ. ເອົາໄມ້ນີ້ໄດ້ບໍ່? ໄດ້ເບິດ ຊິເປັນຫຍັງ ແລ້ວແຕ່ເຈົ້າ ເຈົ້າເຮັດອັນນັ້ນມັນເດ້ ເສດໄມ້ ຂ່າວໄມ້ໂຕນັ້ນເດ້ ໄມ້ທີ່ເຮົາຊື້ມາຫັ້ນເດ້ ມັນເຫຼືອຢູ່. ມາຢູ່ນີ້ເລີຍ. ແມ່ນ. ເຮັດພຽງນີ້. ແມ່ນ ມັນກໍຊິພໍດີແຫຼະ ມັນກໍຊິສູງຢູ່ນີ້. ນີ້ ເພາະວ່າ ເອົາຕັດອັນນີ້ເລີຍນະ. ວິດອັນນັ້ນ ວິດຫົວ. ວິດຫົວຢູ່ ວິດຢູ່ ດັງໄຟຢູ່. ຈັກໜ້ອຍຝົນຕົກດຸນີ້ ເຈົ້າກໍເຮັດຫຍັງບໍ່ໄດ້ແລ້ວ ດັງຟືນດັງໄຟ ເຈົ້າກໍຈຳເປັນຕ້ອງມາດັງຢູ່ຕາລ່າງເຈົ້າແຫຼະ. ໂດຍ. ພີ່ນ້ອງເນາະ. ນີ້ຢູ່ ນອນຢູ່ພັກກ່ອນນີ້ສະບາຍ. ດັງໄຟຢູ່ພຸ້ນໄດ້. ແມ່ນ ດັງໄຟຢູ່ໝ່ອງນີ້. ໂດຍ. ເອົາ ພີ່ນ້ອງເອີຍເນາະ ກໍພາກັນເນາະ. ໂດຍ. ພໍ່ຕູ້ວາງແຜນວ່າຢາກເຮັດເຮືອນຄົວໝ່ອງນີ້ ພີ່ນ້ອງເອີຍເນາະ. ໂດຍ. ຄັນວ່າຝົນຕົກດຸກະ ມັນກະຈຳເປັນແຫຼະ ກະຕ້ອງໄດ້ມາດັງຟືນດັງໄຟມາຢູ່ກ້ອງຕາລ່າງພີ້ ເພາະວ່າບໍ່ ຢູ່ຂ້າງນອກມັນດັງບໍ່ໄດ້ເນາະພີ່ນ້ອງ ຝົນຕົກເດ້. ມື້ຝົນຕົກແຮງໆ ເຈົ້າໄປດັງໄຟຢູ່ໃສ? ດັງໄຟກໍ ດັງໄຟໜຶ້ງເຂົ້າຢູ່ໃສ ມື້ຝົນຕົກແຮງ? ໂອ້ ຄັນຝົນຕົກແຮງນີ້ ຢ່າແຫຼະ ອົດໃຈກ່ອນ. ບໍ່ ມື້ຝົນຕົກແຮງໆ ເຈົ້າເຂົ້າມາດັງໄຟຢູ່ໃສ? ເອົາໄຟມາດັງຢູ່ໃສ? ຢູ່ໃນພີ້ບໍ່? ກ້ອງຕາລ່າງພີ້ບໍ່? ອ້າວ ຢູ່ກ້ອງຕາລ່າງ ບໍ່ມີຝົນຕົກເດ້ ໃຊ້ບ່ອນນີ້ນະ. ອໍ ໝ່ອງກ້ອງຕາລ່າງໝ່ອງຫັ້ນ. ໂດຍ. ອໍ ໝ່ອງນີ້ເນາະ. ໝ່ອງນີ້. ເດ້ພີ່ນ້ອງເນາະ. ລົມບໍ່ມື້ນັ້ນ? ຄືໄດ້ຍິນຂ່າວວ່າ ຢາກພາລູກພາເມຍລົງຈາກເຮືອນ. ບໍ່. ພາລູກພາເມຍໄປນອນຢູ່ໝ່ອງໃໝ່ວ່າຊັ້ນ. ບໍ່ມີ. ເຮືອນຫຼັງໃຫຍ່ຢ້ານວ່າຊັ້ນ. ບໍ່ມີ. ຮະ? ບໍ່ມີ. ບໍ່ມີບໍ່? ໂດຍ. ລົມພັດວຶດໆ. ບໍ່ມີ. ບໍ່ມີລົມ. ບໍ່ມີ. ແຕ່ວ່າເຈົ້າຢາກລົງມານອນຢູ່ຂ້າງລ່າງ. ບໍ່. ຮະ? ບໍ່ມີ ບໍ່ມີ. ແຕ່ກີ້ກໍຢູ່ເຮືອນເກົ່າ ໄປຮອດເຮືອນພໍ່ໄຊ. ບໍ່ ຄິດ ເມຍເຈົ້ານະຢ້ານ. ບໍ່ ຢ້ານນອນເຮືອນຫຼັງໃຫຍ່ນະ ຢ້ານລົມພັດໄປ. ໂອ້ຍ ແຕ່ກີ້ມັນຢ້ານ ກໍໄປ ເຈົ້າຢ້ານເຮົານອນ. ເມຍເຈົ້າຫາຢ້ານນອນເຮືອນຫຼັງນີ້ ໂດຍ ຢາກໄປນອນຢູ່ພຸ້ນ. ໂດຍ. ໂອ້ ວ່າຢ້ານມັນປິວ ຢ້ານມັນລົມພັດໄປເຮືອນຫຼັງໃຫຍ່. ກໍໄປເຮັດຫຍັງນີ້ ໄວ້ເດີ ໄດ້ຂະໜົດແລ້ວ. ນີ້ນອນກັບເຮົາ ນັອດຫັນຮຽບຮ້ອຍ ຢ້ານຫຍັງເນາະ. ໂດຍ. ໂອ້ຍ ຢ້ານແນວບໍ່ຢ້ານພີ່ນ້ອງເອີຍເນາະ. ຜູ້ເຖົ້າຄືວ່າແຫຼະ ເພິ່ນບໍ່ເຄີຍມີເຮືອນຫຼັງໃຫຍ່ເນາະພີ່ນ້ອງ. ໂດຍ. ເຮືອນພໍ່ຕູ້ 7 ປີນີ້ຄັກຢູ່ ມີນັອດຈັບຮຽບຮ້ອຍ. ໂດຍ. ຄັນວ່າມັນຊິຍົກກໍຍົກໄປເບິດແຫຼະພີ່ນ້ອງເອີຍເນາະ. ໂອ້ ພໍແຮງແລ້ວນີ້ ແມ່ນ ຍົກໝົດໃນນີ້ ຕາຍ. ບໍ່ແມ່ນ ດຽວກໍເທພື້ນອີກນີ້ ຂຶ້ນ ໂດຍ ປະມານສ່ຳນີ້ ແຮງຊິແໜ້ນຄັກເຮືອນລາວ. ບໍ່ຄ່ອຍສັ່ນ ບໍ່ຄ່ອຍອັນນ່າປານໃດພີ່ນ້ອງ ບໍ່ຄ່ອຍຕິງປານໃດ. ໂອ້ຍ ນີ້ ຂຶ້ນໄປແບບ ດຶງບໍ່ໄດ້ດອກ ແໜ້ນຄັກປານຫຍັງ. ແໜ້ນ ແໜ້ນແລ້ວ ໄປບໍ່ໄດ້ດອກ. ນີ້ເທທຳມະດາກໍຢາກພັກເວລາກໍເມື່ອທີ່ເຮັດໄຮ່ເຮັດສວນ ເມື່ອຍນີ້ນອນກໍໄດ້. ແບບເທແລ້ວເນາະ. ໂດຍ. ຢາກນອນ ຢາກປູສາດນອນກໍໄດ້. ໂດຍ ໄດ້. ເພາະວ່າເຮົາເທໃຫ້ແລ້ວຮຽບຮ້ອຍແລ້ວເດ້. ໂດຍ. ເນາະ. ມັນຊິຂຶ້ນແບບສູງກວ່າໜ້າດິນເດ້ພີ່ນ້ອງ ມັນກໍ ໂດຍ ນ້ຳບໍ່ສາມາດໄຫຼເຂົ້າໄດ້. ໂດຍ. ນີ້ເຮົາຂຶ້ນສູງສ່ຳນີ້ເນາະ. ໂດຍ. ສ່ຳນີ້ພໍແລ້ວ. ແມ່ນ ປະມານສ່ຳນີ້ເຮົາ ນີ້ ເພາະວ່າ ນີ້ ສ່ຳນີ້ພໍແລ້ວ. ແມ່ນ ແມ່ນ ແມ່ນ. ພໍແລ້ວ. ເວລານ້ຳມາມັນກໍຊິບໍ່ເຂົ້າ ມັນກໍຊິໄຫຼໄປພຸ້ນເລີຍ. ພຸ້ນນັ້ນ. ນີ້ກໍ ບັດຍາມຝົນຕົກນີ້ເປື້ອນຄັກໄດ໋ເຮືອນເຈົ້າ ຢຽບຂີ້ດິນຂີ້ຫຍັງຂຶ້ນ ໂດຍ ເປະໆໂດດແລ້ວນີ້. ໂດຍ ໂດຍ. ຍາມຝົນຕົກລິນນີ້ແຖວນີ້ນີ້ ໂດຍ ມັນເປັນດິນແບບດິນດາກເດ້. ໂດຍ. ໂອ້ ສາເຫດທີ່ວ່າແມ່ເພິ່ນຢາກເທພື້ນໃຫ້ລາວ ພີ່ນ້ອງເນາະ. ຕົກນີ້ໂບະຫຼາຍ ໂບະ ຂີ້ໂຄນຫຼາຍ ພີ່ນ້ອງເນາະ. ນີ້ ສາມມື້ສີ່ມື້ກໍເຮົາພັດນິກອັນນີ້. ໂອ້ຍ ໃຊ້ນ້ຳອີກ. ໄປຍ່າງມາຫ້ອຍ ຄືແບບນີ້ ໂດຍ ບໍ່ໄດ້ງາມ ຄົນຂີ້ຮ້າຍ. ເຈົ້າບໍ່ ມື້ແລ້ວເຮົາເຊັດນີ້. ໃຊ້ກໍຫ້ອຍ ໂອ້ຍ ຄືໂບະ ເຈົ້າບໍ່ໃສ່ເກີບ ເຈົ້າປາແຕ່ຕີນແບບນີ້ມັນກໍດຳແຫຼະ ລູກເຕົ້າພ້ອມຫັ້ນແຫຼະເນາະ. ໂດຍ ລູກກໍບໍ່ມີເກີບໝົດ. ລູກກໍບໍ່ໄດ້ໃສ່ເກີບພ້ອມ. ອັນດຽວນີ້ກໍພ້ອມຈົກເກີບນີ້. ບໍ່ມີເກີບໃສ່. ມື້ໜຶ່ງທຳຄວາມສະອາດຈັກເທື່ອເຮືອນ? ໂດຍ ສາມເທື່ອເຮົາເຮັດ. ສາມເທື່ອ ສາມສີ່ເທື່ອພຸ້ນແຫຼະເນາະ. ໂດຍ. ເປື້ອນຄືເກົ່າແຫຼະ ບ່ອນຢຽບ ເປື້ອນຄືເກົ່າ. ເບິ່ງນີ້ ບໍ່ເປັນຫຍັງ ບ່ອນອັນນັ້ນ ອັນມີແຕ່ທຳຄວາມສະອາດຢູ່ເທິງພຸ້ນ. ໂດຍ ແຖວນີ້ກໍມີແຕ່ປັດ ປັດແລ້ວກໍເອົານ້ຳມາຖູພ້ອມ ຄະແນນຈະໃຫ້ມັນສະອາດກວ່າເກົ່າກໍໄດ້. ໂດຍ. ດຸເນາະ. ໂດຍ. ເຮືອນຫຼັງໃໝ່ ຂະຫຍັນ. ໂດຍ. ປັດກວາດ. ໂດຍ. ໂອ້ຍ ຄັກໆໆໆ ພີ່ນ້ອງເອີຍເນາະ. ເລີຍຄູ່ມື້ ຄູ່ມື້ເຮົາປັດ ເຮົາກວາດ. ດີໆໆ. ໂອ້ຍ ປະຕູ ເຮົາມີແນວມາໃຫ້ເຈົ້າ. ໂດຍ. ຢູ່ລົດ ໄປເບິ່ງນຳກັນ. ໄປ ສາທຸ. ສາທຸ. ພີ່ນ້ອງເອີຍເນາະ ຊື້ບ່ອນນັ່ງມາໃຫ້ລາວ ພີ່ນ້ອງເນາະ. ໂດຍ. ໂຖສ້ວມ. ໂອ້ ປົກມ້ຽນໄວ້ເລີຍ ພີ່ນ້ອງເນາະ ຢ້ານຝົນຕົກ. ມາ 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 ມາເບິ່ງນຳກັນເນາະ. ໂອ້ ພີ່ນ້ອງເອີຍເນາະ. ນີ້ ໂອ້ ພີ່ນ້ອງເອີຍເນາະ. ໂດຍ ໂດຍ. ເຈົ້າວ່າຫຍັງນີ້? ທໍ່. ທໍ່. ໂດຍ. ເອົາມາເຮັດຫຍັງ? ເອົາ ຈັບດີໆ ໂຕເດີ. ໂດຍ. ເອົາ ພີ່ນ້ອງເອີຍເນາະ ທໍ່ຫ້ອງນ້ຳມາໃຫ້ປະຕູ 7 ປີ ນີ້ ຂໍງໍເອົາ. ໂດຍ. ຂໍງໍ ຂໍງໍ ພີ່ນ້ອງເອີຍເນາະ. ດຽວເອົາອັນນີ້ກ່ອນແປັບໜຶ່ງໂຕະ. ພີ່ນ້ອງເອີຍເນາະ ໄປໂຕະໄປ. ພີ່ນ້ອງເອີຍເນາະ ພຸ້ນ ໄປໄວ້ພຸ້ນໄປ ເຮືອນເຈົ້າພຸ້ນແລ້ວ. ປະຕູ ໂອ້ຍ ປະຕູນີ້ເນາະ. ໂອ້ ຫຼານນ້ອຍ ສະບາຍດີຫຼານນ້ອຍເດີ. ໃສ ໂຖສ້ວມນີ້ ຫວາຍ ມັນບໍ່ແມ່ນເດ້ຕູ້. ໂອ້ຍເນາະ ພີ່ນ້ອງເອີຍເນາະ. ມາຖາມໄປເຮັດຫຍັງ? ເອົາ ຕົ້ມປາເດ້. ຕົ້ມປາ. ໂດຍ. ໂອ້ຍ ຕູ້ເອົາໄວ້ໃສນີ້? ນີ້ ຮະ? ກັນຍັງບໍ່ເຮັດໝົດ. ຍັງບໍ່ໄດ້ເຮັດ ເອົາໄວ້ເທິງເຮືອນຊະ. ຂຶ້ນເຮືອນ ຢ້ານມັນເສຍ. ໂດຍ. ພີ່ນ້ອງເອີຍເນາະ. ດີແລ້ວ ຮູ້ຈັກຮັກສາຂອງ. ພີ່ນ້ອງເອີຍເນາະ. ໂຕ ຕັ້ງແຕ່ຂຶ້ນບ້ານໃໝ່ພໍ່ຕູ້. ໂດຍ. ໄວ້ຢູ່ນອກພີ້ກໍໄດ້. ໂດຍ. ນີ້ບ່ອນລູກຊາຍເຈົ້າ ອັນນີ້ນີ້. ອໍ ເອົາໄວ້ພຸ້ນບໍ່? ເອົາໄວ້ຢູ່ນີ້. ອັນນີ້ເອົາ ຕົວນີ້ ໜັກເດີ ໜັກເດີ. ຫົວສວບ ພີ່ນ້ອງເອີຍເນາະ. ໂດຍ. ເອົາປີ້ນຂຶ້ນມາດູຕູ້ ໃຫ້ FC ເບິ່ງກ່ອນ. ປີ້ນຂຶ້ນມາກ່ອນ. ໃສ່ເບິ່ງໜ້າມັນກ່ອນ ສີຫຍັງ? ສີຂາວ ພີ່ນ້ອງເອີຍເນາະ. ໂດຍ ສີຂາວ. ຄັກໆໆ ບາດນີ້. ອ່ະ ຕອນນີ້ກະເນາະ ພີ່ນ້ອງ ຊື້ມາຄົບແລ້ວ ພີ່ນ້ອງເນາະ ໃຫ້ພໍ່ຕູ້ເພິ່ນເນາະ. ຊິເປັນຫົວສວບ ແລ້ວກະມີທໍ່ເນາະ ແລ້ວກະຂໍ້ງໍເນາະ. ໂດຍ ໂດຍ. ໄປຕູ້ ໄປລົງ ບາດນີ້ຮ້ອນເດ້. ໂດຍ. ປາໂຕ ຮ້ອນຂະໜາດ ພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເກັບມ້ຽນຮຽບຮ້ອຍ ພໍ່ຕູ້ເອົາຂຶ້ນໄວ້ຢູ່ເທິງເຮືອນເນາະ. ໂດຍ. ເພາະວ່າຊ່າງເພິ່ນມາເຮັດກໍຕ້ອງເທພື້ນກ່ອນ ເພາະວ່າລໍອິດບລັອກຢູ່ເນາະ. ໂດຍ. ອິດບລັອກເພິ່ນກຳລັງຕີໃຫ້ພີ່ນ້ອງ. ເພິ່ນຕີໃຫ້ແລ້ວແຫຼະມື້ນີ້ເນາະ. ເປັນແນວໃດລົດຖີບຄືເອົາຂຶ້ນມາໄວ້ເທິງເຮືອນບາດນີ້? ເພແລ້ວ. ຮະ? ເພແລ້ວ. ນີ້ເດ້ ຕີນມັນກໍແຕກໝົດ. ເພແລ້ວ. ໂດຍ. ຕີນແຕກແລ້ວ. ໂດຍ. ໂອ້ ເອົາໄປບ້ານດົງບໍ່ມີເລີຍ. ໄປຫາຢູ່ບ້ານດົງບໍ່ມີບໍ່? ບໍ່ມີ. ໃສ່ມັນນີ້ໄດ໋. ໂດຍ. ໃສ່ໃນມັນນີ້ບໍ່ມີ? ບໍ່ມີ ເຮົາໄປແລ້ວ. ໂອ້ຍ ບໍ່ໄດ້ຂີ່ເລີຍບາດນີ້ເນາະ. ບໍ່ໄດ້. ຊິແລຂີ່ອີ່ຫຼີອີ່ຫຼໍ ຂີ່ເປັນແລ້ວກໍຍັງຂີ່ຢູ່. ໂອ້ ເບິ່ງລູກເຮົາຢູ່. ຮະ? ກໍໄລ່ຢູ່ພຸ້ນ ກໍເບິ່ງເຮືອນພໍ່ຊາຍແກ່ນຕະປູອີກ. ໂອ້ຍເນາະ ຢຽບຕະປູ. ຢຽບຕະປູ. ໂອ້ຍ ໄປລົງ. ໂອ້ຍເນາະ ພີ່ນ້ອງເອີຍເນາະ ໂຫດເກີນ ອາເບວນີ້. ນີ້ອາເບວ. ອາເບວລາວເປັນຄົນຂັບນີ້ ເບິ່ງນຳມານີ້. ໂດຍ. ຂັບລົດບໍ່ລະເບິ່ງເລີຍ ຢຽບຮອດຕະປູ. ໂອ້ຍ ນີ້ລົດຖີບ ລົດຈັກແຮງກະຕິກ ແບບນັ້ນຕາຍ. ໂອ້ຍ ມີລົດຈັກກໍຢ້ານບໍ່ຢູ່ເດ້ເຮົາວ່າ. ໂອ້ ຢ້ານເພມື້ດຽວລົດຈັກກໍໄດ້. ນັ້ນ ລູກຊາຍເຈົ້ານີ້. ອັນນີ້ກໍລົດຖີບ ເບິ່ງ ເຮົາຮຽນຄ່ອຍໆ. ເຈົ້າບໍ່ເປັນຊ້ຳ. ເຮົາບໍ່ໄດ້ເປັນຊັບ. ໂອ້ຍ ໂອ້ຍ ເຮົາແມ່ນຢູ່ເຮືອນ ເປັນເບີງາມຕີນ ເຮົາຮຽນງາມ ກໍບໍ່ໄດ້ງາມ. ອໍ ໃສ່ໃນບໍ່ມີເລີຍຢູ່ບ້ານດົງເນາະ. ບໍ່ມີ ເຮົາໄປແລ້ວ. ກໍມີເຈົ້າຊະວັນນີ້ ເຈົ້າຊື້ໃຫ້. ດຽວເຮົາຊິເບິ່ງໃຫ້. ໂດຍ. ດຽວຊິເບິ່ງວ່າມັນ ເພິ່ນເອົາມາຂາຍບໍ່. ສະຫວັນ ພີ່ນ້ອງເອີຍເນາະ ຢູ່ ແຕ່ວ່າຢູ່ບ້ານດົງເພິ່ນບໍ່ມາຂາຍເນາະ. ບໍ່ມີ. ເຈົ້າເລາະເບິ່ງແລ້ວ? ເຮົາໄປ ຖາມເບິ່ງແລ້ວ? ຖາມແລ້ວ. ໂອ້ ຄືບໍ່ມີເນາະ. ໂດຍ. ເອົ້າ ໝໍ້ນີ້ເຈົ້າຄືເອົາມາໄວ້ແບບນີ້ຊະ? ໂດຍ. ໝໍ້ສົມບັດເດ້ນີ້. ໂດຍ. ຄືເອົາມາໄວ້ແບບນີ້ຕູ? ໂດຍ. ຮະ ບໍ່ຢ້ານຄົນລັກບໍ່? ບໍ່ແລ້ວ ລູກເຮົາຢູ່ເຮືອນນີ້ ຕ່າງກັບໝໍ້ນີ້. ເກົ່າ ຕ່າງແຫຼະ. ໂອ້ ໝໍ້ສົມບັດ ຕີນີ້ເຄິ່ງໆ ເຄິ່ງໆ. ຕີແຕ່ເຄິ່ງໆ ເຄິ່ງໆ. ນີ້ເຈົ້າເບິ່ງນີ້ ເບິ່ງເນາະ. ອັນນີ້ເດ້ ເຄາະເບິ່ງເນາະ. ນີ້. ຕ່າງກັນເນາະ. ເອົາ ເຄາະ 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 ນີ້ເບິ່ງ ເຄາະ. ໂອ້ ດັງຕ່າງກັນເນາະ. ເຫຼັກ ຄາງ ບໍ່ແມ່ນເຫຼັກ. ຄາງ ມັນເປັນຄາງ ມັນບໍ່ໄດ້ເຂົ້າຂີ້ໝ້ຽງເດ້ ເປັນຄາງເດ້ ເປັນຍວມຊັ້ນບໍ່ຈັກ. ພີ່ນ້ອງ ແຕ່ວ່າໝໍ້ນີ້ມັນເປັນເຫຼັກ. ໂດຍ ເຫຼັກ ຫຼືວ່າອີ່ຫຍັງກໍບໍ່ຮູ້ດອກ ອັນໂຕນີ້ນະ ທີ່ຂອງລາວນີ້ເນາະ. ເອົາ ຍວມນະ ຍວມ ຫຼືວ່າເປັນຄາງ ຄາງບໍ່ ພີ່ນ້ອງເອີຍເນາະ. ຄອມເມັນມາເບິ່ງດູພີ່ນ້ອງ ເນື້ອມັນຊິເປັນປະມານນີ້ ໄດ້ແລ້ວນີ້ ນີ້ ຫູມັນປະມານນີ້ເນາະ. ໂອ້ໂຫ ຂອງເກົ່າ. ໂອເຄ ໂອເຄ ເອົາເມືອ ບໍ່ເປັນຫຍັງເນາະ. ຢາກເບິ່ງຕອບແຕ່ ຕີປີຕໍ່ຊາດນີ້ ເພິ່ນ ເຖົ້າແກ່ກໍຍັງບໍ່ໄດ້ຕາຍ ເຈົ້າເຫັນບໍ່ແຕ່ເກົ່ານີ້? ໃຫ້ຄົນເກົ່າ ໃຫ້ເຂົາເຖົ້າຄົນແກ່ເບິ່ງບໍ່? ອໍ ຖາມເພິ່ນ. ຖາມເພິ່ນ ເຈົ້າເຫັນບໍ່? ເຄີຍເຫັນບໍ່ແບບນີ້ເນາະ? ເຄີຍເຫັນແບບນີ້. ອັນນັ້ນ ແຕ່ເກົ່າແຕ່ກີ້ເອີຍນີ້. ໂດຍ ໂດຍ ປະມານຈັກປີນີ້ກະວ່າ? ໂອ້ ສາມສີ່ຄົນຕາຍເຮັດ. ສາມສີ່ຄົນຕາຍເຮັດອັນນີ້. ໂດຍ ພໍ່ແມ່ ອ້າຍ ຕາຍເບິດແລ້ວ. ຕາຍໝົດແລ້ວ. ໃຊ່ ແຕ່ວ່າຕອນເພິ່ນຊື້ມາ ເພິ່ນອາຍຸເທົ່າໃດລະ? ໂອ້ຍ ເຮົາກໍຍັງບໍ່ໄດ້ເກີດ ພໍ່ເຮົາ. ເຈົ້າຍັງບໍ່ໄດ້ເກີດ? ໂດຍ ແລ້ວເຈົ້າເກີດມາເຈົ້າເຫັນໝໍ້ນີ້? ເກີດແລ້ວເຫັນໝໍ້ນີ້ເລີຍ. ໂຢ ຫຼາຍແລ້ວຊະເນາະ. ຄັກໆໆ ສົມບັດໄດ໋ນີ້ ເອົາໄປໄວ້ເດີຕູ້ເດີ. ໂດຍ ຈັກໜ້ອຍຄົນລັກໄປໄດ໋. ໂອ້ຍ ກໍວຽດບໍ່ໄດ້ຫາ ວຽດບໍ່ໄດ້ໄປ. ນັ້ນແຫຼະ ຈັກໜ້ອຍເຂົາເຈົ້າຂັບ ຈັກໜ້ອຍເຂົາເຈົ້າຂັບລົດມາແຖວນີ້ ເຂົາເຈົ້າລັກເອົາ ເຮັດແນວໃດເນາະ. ອັນນັ້ນນະ ບໍ່ເກັບມ້ຽນເດ້ ເພື່ອມັນມີລາຄາເດ້. ໂດຍ ໝໍ້ເກົ່າ ໝໍ້ເກົ່າແລກໝໍ້ໃໝ່ຈັກໜ້ອຍ. ໂອ້ຍ ອັນຕະລາຍເດ້. ຄົກເກົ່ານີ້ເດ້. ຮະ ຄົກເກົ່າກໍເອົາໄປມ້ຽນຢູ່ຫັ້ນ. ເຮົາເອົາມ້ຽນໝົດ. ເບິ່ງ ຄົກເກົ່າໃນຕຳນານເນາະ. ໂດຍ ຕຳນານ. ໃນຕຳນານ ບໍ່ວ່າຊິຕຳ. ໂດຍ ຕຳ ຕຳ ແລ້ວກໍລາບປາໃສ່ໄດ້ເລີຍ. ໂດຍ ໄດ້ເລີຍ ເທິງລາບເທິງຫຍັງເລີຍ. ບໍ່ມີເທີດເດ້ ເຮົາຢາກເຮັດລາບ. ຄັກໆໆໆ ພໍ່ແມ່ເຮົາ. ພີ່ນ້ອງເອີຍເນາະ ມີແຕ່ເກັບມ້ຽນໂລດນີ້ຕູ້ເອີຍ. ໂດຍ ເກັບມ້ຽນ ເກັບມ້ຽນ ຢ່າອັນນັ້ນເດັດຂາດ. ຈັກໜ້ອຍເຂົາເຈົ້າຊິລັກໄປ. ໂດຍ ເພິ່ນເຮັດລວດລາຍກັບພີ່ນ້ອງເອີຍເນາະ. ໂດຍ ບໍ່ຮູ້ວ່າໄມ້ອີ່ຫຍັງດອກ ອັນນີ້ບໍ່ຈັກດອກ. ໄມ້ດູ່ ໄມ້ດູ່ບໍ່? ໂດຍ ເຈົ້າຄືຮູ້ວ່າໄມ້ດູ່? ເຮົາຮູ້. ເຈົ້າເປັນຄົນເຮັດ? ເຮັດ ຕ່າງເຮັດນີ້ເບິ່ງ. ໃຊ່ ນີ້ເດ້ ນີ້. ໃຊ່ ເບິ່ງເນື້ອມັນກ່ອນບັດນີ້ ພໍ ເນື້ອເປັນປະມານນີ້ເນາະ. ໂດຍ ນີ້ໄມ້ນີ້ຫອມ. ໂອເຄ ໂອເຄ ຫອມໄມ້ດູ່ເນາະ. ໂດຍ ໄປສາທຸ ກັບບ້ານແລ້ວເດີບັດນີ້ເດີ. ໂດຍ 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 ຢູ່ດີມີແຮງ. ຝາກຂອບໃຈຜູ້ໃຫຍ່ເພິ່ນແດ່. ຂອບໃຈ ອວຍພອນອວຍໄຊໃຫ້ແດ່. ພອນອວຍໄຊນີ້ ໃຫ້ກະຕອບກະແຕບ. ກະຕອບກະແຕບໃສ່ບາດນີ້ ກະຕອບກະແຕບຢູ່. ອ້າວ ໃນໃສກະຕອບ ບໍ່ໄດ້ແມ່ນ ຫົວສ້ວມ. ຫົວສ້ວມ. ຫົວສ້ວມ ແລ້ວກະທໍ່ ທໍ່ ແລ້ວກະຂໍ້ງໍ ຂໍ້ງໍ ແລ້ວກະປູນ ນີ້ກະປູນ ແລ້ວກະທໍ່ ທໍ່ໃສ່ ທໍ່ລົງ ທໍ່ນ້ຳເສຍ. ໂດຍ ແລ້ວກະເສົາ. ໂດຍ ແລ້ວກະບານປະຕູ. ໂດຍ ວົງປະຕູ. ໂດຍ ແລ້ວກະແຮ່ຊາຍ ແລ້ວກະແຮ່ຊາຍ. ຄົບເລີຍ. ເອົ້າ ຂອບຄຸນເພິ່ນແດ່ບາດນີ້. ຂອບຄຸນເດີ ດີໃຈແລ້ວທີ່ເຮົາໄດ້ແລ້ວ ຮອດເຮືອນຮອດຊານ ນີ້ຫາ ຢ່າເຈັບຢ່າໄຂ້ ຢູ່ດີມີແຮງ ໄດ້ເງິນຫາກ້ຳຫາລວຍ ໄດ້ຕະຫຼອດປອດໄພ ສາທຸ. ໂດຍ ຫາເງິນຫາຄຳ. ໂດຍ ຕະຫຼອດປອດໄພ ຫາທຶນ. ໂດຍເນາະ ໃຫ້ໝັ້ນໃຫ້ຍືນກວ່າເກົ່າເນາະ ຜູ້ໃຫຍ່ໃຈດີເນາະ. ໂດຍ ທັງເອື້ອຍ ແລ້ວກະແມ່ເດີເນາະ. ສາທຸ ສາທຸ ໝັ້ນຍືນ ອາຍຸໝັ້ນ ອາຍຸໝັ້ນ ຄົນຍືນ ທີ່ສຳຄັນກໍຄື ໂດຍ ແບບສຸຂະພາບຮ່າງກາຍແຂງແຮງເນາະ. ໂດຍ ແຂງແຮງ ໂລກໄພຢ່າມີມາບຽດບຽນເນາະ ພໍ່ຕູ້ເນາະ. ໂດຍ ຢ່າເຈັບຢ່າໄຂ້ ຫາເງິນຫາຄຳຕະຫຼອດ ກໍວ່າເຮົາເກົ່າອີກ. ໂດຍ ໄປສາທຸ. ໂດຍ ໄປແລ້ວເດີ ບັດນີ້ເດີ ມື້ອື່ນພໍ້ກັນໃໝ່ເດີ. ໂດຍ ສາທຸ. ໂດຍ ສະບາຍດີ FC ພີ່ນ້ອງ ພໍ້ກັນໃໝ່ເດີ.